ຈັງຫວະນີ້ໝາກບານໄດ້ໄຫຼມາເນາະນ້ອງໆເນາະ. ບັກໃດນະ? ຢູ່ກາງ. ໂອເຄເນາະນ້ອງໆເນາະ ກໍຂໍກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ກະຖາມອີກໄດ້ແມ່ວ່າມາຫຍັງ ໄອ້ກິນຕັບເນາະ ມາຢູ່ແຖວນີ້. ມື້ນີ້ຊິມາທົວໂຮງຮຽນເນາະທຸກຄົນເນາະ. ອັນນີ້ຫ້ອງ 16 ເນາະ ທີ່ບໍ່ແມ່ນຫ້ອງກູນັ້ນແຫຼະ. ໄປເດັ່ນທົວໂຮງຮຽນເຮົາ. ເຢັດ ໄປເດີທົວໂຮງຮຽນ. ໃຜວະ? ໂອ້ ອັນນີ້ເປັນຫ້ອງຮຽນນະທຸກຄົນເນາະ ຫ້ອງຊັ້ນ ມ.1. ເຢັດເຄ ຫ້ອງຫຍັງວະ? ຢ່າໂຜກມາເດີ ກູແລ່ນເລີຍ. ໄປໆ ຕືດຕືດດືດື. ໄປມາຄືດັງເກຍ. ຫ້ອງນີ້ຫ້ອງ 14. ມັນກໍເປັນ 14. ເชี่ຍ ໂຄດເທ່. ມີຕົວໜັງສື. ໂອ້ ໄປໆໆ ໄປເລື້ອຍໆ ບໍ່ແມ່ນຊັ້ນເຮົານະແຖວນີ້ ໂຮງຮຽນບ້ານນອກເນາະທຸກຄົນເນາະ. ໂອ້ ເປັນຫ້ອງທີ່ຫ້າງທີ່ສຸດ. ມັນຄືແຈ້ງແທ້ວະ? ມີແນວໂຜມາ ກູແລ່ນໄດ໋ກູເນາະ. ກູຢູ່ໄດ໋. ໄປ ຟ້າວມັນຢູ່ຄົນດຽວໄດ໋. ໜຶ່ງ ສອງ ອັນນີ້ເປັນຫ້ອງເກົ່າເນາະທຸກຄົນເນາະ ຫ້ອງເກົ່າຊຸມເຮົາເອງເນາະ ທີ່ແບບຕອນຢູ່ ມ.1 ເປັນໄດ໋ທຸກຄົນ. ຂະໜາດຕອນເຊົ້າ ຂ້ອຍບໍ່ຢາກຊິໂມ້ເນາະ ແຖວນີ້ມີຄົນຢູ່ 10 ຄົນເນາະ ແຖວນີ້ຫະ. ຂ້ອຍຕີເບິດນະ ຕາຍ ເຂົາບອກ ຂ້ອຍນີ້ນະຕາຍ. ໄປ ອັນນີ້ກະຊັ້ນ 11 ເນາະ. ໄປ ເຮົາໄປເບິ່ງຊັ້ນ ມ.2 ກັນເລີຍບັດນີ້. ກາງຄືນ ກາງຄືນມັນສັ່ນເດີ ເຈ້ຍຢຽບຂີ້ຄວາຍເດີ ລະວັງເດີ. ກາງຄືນມັນກໍບໍ່ປານໃດດອກ ແຈ້ງຫາຍ. ໂອເຄເນາະທຸກຄົນເນາະ ຈັງຫວະນີ້ກໍຢູ່ໃນຊັ້ນ ມ.2. ໂອເຄ ມັນໜ້າຈະເຂົ້າໄປໄດ້. ຫ້ອງເສັງເບີ 1 ບໍ່ໄຄນະ. ໄປໆ ບໍ່ ອາດຊິມີພະລັງງານບາງຢ່າງກໍເປັນໄດ້. ໄປໆ ນີ້ແຫຼະ ແຕ່ລະຫ້ອງຂອງໂຮງຮຽນບັກກິນຕັບເນາະທຸກຄົນເນາະ ປະມານນີ້ແຫຼະ. ໄປ ໄປເລື້ອຍໆ. ໃຜລະບັກກິນຕັບ? ກໍກູນີ້ແຫຼະບັກກິນຕັບນະ ຮູ້ບໍ່ສາຍານະ. ກ້ອງ ໂອເຄເນາະ ກ້ອງໂຄດແຈ້ງ ກ້ອງດີຢູ່ເດ້ນີ້ ຫາກເສຍດາຍມັນມືດແລ້ວມັນມົວ. ໄປໆ ໄປເລື້ອຍໆ. ເຮີ້ຍສ່ຽວ ຫ້ອງນີ້ເປັນຫ້ອງ ມີແນວຊິຂີ້ໂມ້ໃຫ້ຟັງຢູ່ບໍ່? ເວົ້າມາ. ບໍ່ມີຫຍັງງາມ ນອກຈາກໂຮງຮຽນເຂົາຂີ້ຫຼາຍ. ໂຮງຮຽນນີ້ຄົນຂີ້ຫຼາຍກັບມາ. ມັນແບບເຮົາບໍ່ຢາກເຂົ້າເລີຍນະ ແຕ່ທ້າຍເຮົາກໍຕ້ອງໄດ້ເຂົ້າ. ເອົາ ເອົາໄດ້. ເຮຍ ສຽງປະຕູໂຄດຫຼອນ ປະວ່າຂະໜາດຕອນ ບັດຕະຫຼອດ ຂະໜາດຕອນເຊົ້ານີ້ຍັງຫຼອນ. ມັນມີຫ້ອງ ໂອເຄເນາະ ໂຮງຮຽນນີ້ກໍພິເສດໂດຍມີງົວມີຄວາຍມາກິນຫຍ້າເນາະ ທີ່ໄປເດີນເຕະບານເນາະ ໂຄດເຮຍເລີຍ. ແຕ່ວ່າຂໍບໍ່ເອີ່ຍຊື່ນາມໂຮງຮຽນເນາະ. ເຈັດ ໂອ້ ໄປໆໆ ໄປເລື້ອຍໆ. ທາງດ້ານກໍເປັນຊັ້ນ ມ.3 ມ.4 ເນາະທຸກຄົນເນາະ. ໂອເຄ ມາ ເລື່ອງຄືຫຍັງແຮງແດດ ໂຄດແດດເລີຍເຮຍ. ນີ້ຄື ໝາ ໝາ ດູ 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 ໝາກັດກັບງົວ. ກູເສຍໝາເດີ ກູເສຍ ກູເສຍໝາ. ເອົາເລີຍ ເອົາເລີຍ ເອົາເລີຍ. ໄປໆໆ ເຕັມເລີຍ ນະ ບັກທີມງານກິນຕັບເນາະ. ຕັບໄດ້ ເດີພໍ່ແມ່ພີ່ນ້ອງ ນີ້ກໍຄືຊັ້ນ ມ.3 ເນາະ. ຫ້ອງຫຍັງ ຫ້ອງຫຍັງ? ອັນນີ້ເປັນຫ້ອງຄອມເນາະ ມັນກໍບໍ່ມີຫຍັງພິເສດດອກ. ມັນໜ້າຈະແນມເຂົ້າໄປບໍ່ເຫັນ. ນີ້ຄືຫ້ອງ 43 ເນາະ. 33. ເອີ ເຮີ້ຍ 32 ຂາຍບໍ່ໄດ້ ຂາຍບໍ່ໄດ້. 31 32. ໂອ້ຍ 31 ເຂົາເອົາມາເຮັດເປັນຫ້ອງການບໍ່? ແມ່ນເນາະ ລວມ ຂາຍໄດ້ບໍ່? ດຽວໄປ ໄປເລື້ອຍໆ ຫ້ອງບໍ່ຂາຍເຮົາກໍບໍ່ຣີວິວເນາະ. ໄປຕໍ່ ໄປຕໍ່ ໄປເລື້ອຍໆນະ. ໃນໂຮງຮຽນນີ້ມັນເຄີຍມີອີ່ຫຍັງບາງຢ່າງ. ທີ່ຈິງນະ ຂ້ອຍບໍ່ຢາກຂີ້ໂມ້ດອກນະ. ມື້ນັ້ນຂ້ອຍຕົກມາຊັ້ນເທິງນີ້ນະ ນີ້ ນີ້ຊັ້ນເທິງ ຊັ້ນເທິງນີ້ ຂ້ອຍບໍ່ຕາຍ. ຈັກເປັນຫຍັງ ບໍ່ເປັນຫຍັງ ເຂົາຮັບບໍ່ທັນ. ກໍໄດ້ເສຍເງິນໃຫ້ເຂົານຳ ເພາະວ່າຂາແຂນເຂົາຫັກ. ເອົ້າ ໂຕເຫ້ຍ ໂຕເຫ້ຍ ຕົກໃຈແທ້ ໂຕເຫ້ຍ ງູຕອດດາກຄືຊິວ່າເດ້ ໃຫ້ບັກເດັ່ນດູດພິດໃນດາກເນາະ. ຂໍຕາຍດີກວ່າ. ສະບາຍດີນ້ອງໆ ມື້ນີ້ກໍເຮົາມາບໍ່ຮູ້ດອກ ໄຟ ເຂົາເຈົ້າກໍເປີດເສຍຫຍັງເນາະ ແບບບໍ່ໄດ້ຈ່າຍຫຍັງ ມີແຕ່ເຮົານີ້ນະຈ່າຍ ທີມງານກິນຕັບນີ້ ສ່ວນຫຼາຍຫົວໜ້າທີມງານກິນຕັບບໍ່ໄດ້ເຮັດຫຍັງດອກ ໂອ້ ມີແຕ່ຢືນຂອຂີ້ແຂ້ວໄປຄູ່ມື້ແຫຼະ ບາງມື້ມັນກໍນັ່ງຫຼິ້ນແຕ່ເກມ ແຕ່ວ່າຈັ່ງຊັ້ນ ຍັງໄດ້ດອກ ນ້ອງໆ ໂຮງຮຽນໄດ້ບໍ່ກິນ ນ້ອງໆ ນ້ອງໆ ຫຼຸດລົງໄປທາງນີ້ໄດ້ບໍ່? ຂ້ອຍໄດ້ເດ້ ຂ້ອຍໂດດລົງໄປເລີຍນີ້ ຕອນນັ້ນຂ້ອຍແຮງຫໍຂຶ້ນມາພຸ້ນ ນີ້ຈື່ໄວ້ ຕົບມືນະ ໃຫ້ເອື້ອຍສູດ ຕົບ ນີ້ໆ ມາເບິ່ງນີ້ ເຂົາຄືບໍ່ໄຂໃຫ້ເຮົາເນາະ ເຮົາຕ້ອງເຂົ້າໄປແບບຕະຫຼອດ ນີ້ ຈິງໆ ເຮົາຢາກແລກ ເບິ່ງ ເບິ່ງ ເຂົ້າໄປກໍໄດ້ ເຮົາບໍ່ຢາກເຮັດຈັ່ງຊີ້ ຊ່ອງກໍໄປເຮັດ ເອົ້າ ຈັ່ງວ່າຫຼອນ ເບິ່ງນີ້ທຸກຄົນ ມີຫ້ອງການ ພາໂຮງຮຽນກັບກວນຕີນ ພວກຮຽນຫານ້ອງຄົນທຸກຄົນ ອັນນັ້ນຄອກຈອດລົດຫຼືຄອກຈອດງົວທຸກຄົນ ເບິ່ງ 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 ຄອກຈອດລົດຫຼືຄອກຈອດງົວນະ ໂອ້ ບໍ່ຕ້ອງຂີ່ລົດມາ ຂີ່ງົວມາ ເບິ່ງແນ່ ມາມີຄົນນອນປາຍຕີນ.